ຄຳສັບພາສາຈີນກ່ຽວກັບວັນວາເລັນທາຍ. ວັນວາເລັນທາຍ 情人节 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 ວັນວາເລັນທາຍ. ຄວາມຮັກ ຄວາມຮັກ 爱 爱 ຫຼືອີກຄວາມໝາຍໜຶ່ງທີ່ເຮົາເວົ້າຫຼັກໆກໍຄືຮັກ ຮັກ 爱. ມັກ 喜欢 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 ມັກ. ຄວາມສຸກ ຄວາມສຸກ 幸福 幸福 ຄວາມສຸກ. ໂຣແມນຕິກ 浪漫 浪漫 ໂຣແມນຕິກ 浪漫. ແຟນ ຜູ້ຊາຍ ຄຳນີ້ໃຊ້ກັບຜູ້ຍິງທີ່ເອີ້ນແຟນ 男朋友 男朋友 ແຟນທີ່ເປັນຜູ້ຊາຍ. ແຟນທີ່ເປັນຜູ້ຍິງ 女朋友 女朋友 女朋友. ຄົນຮັກ 情人 情人 ຫຼືອີກຄວາມໝາຍໜຶ່ງກໍຄື ຫຼືວ່າອີກຄຳໜຶ່ງກໍຄື 爱人 爱人 ຄົນຮັກ. ຜົວ 老公 老公 ຜົວ 老公. ເມຍ ເມຍ 老婆 老婆 ເມຍ. ຂອງຂວັນ 礼物 礼物 ຂອງຂວັນ. ດອກກຸຫຼາບ 玫ກົຍຄວາ ເມກົຍຄວາ ດອກກຸຫຼາບ 玫ກົຍຄວາ. ຊັອກໂກແລັດ 巧克力 巧克力 ຊັອກໂກແລັດ. ບັດອວຍພອນ 贺卡 贺卡 ບັດອວຍພອນ. ຊ່ອດອກໄມ້ 花束 花束 ຊ່ອດອກໄມ້. ໃຫ້ດອກໄມ້ ຫຼືວ່າມອບດອກໄມ້ 送花 送花 ໃຫ້ດອກໄມ້. ກອດ 擁抱 擁抱 ຫຼືເຮົາຈະໃຊ້ຄຳວ່າ 抱 ກໍໄດ້ຄືກັນ ແປວ່າກອດ. ຈູບ 親吻 親吻 ຈູບ ຫຼືເຮົາເວົ້າອີກຄວາມໝາຍໜຶ່ງກໍຄື ຈູບໆ ແບບນີ້ ໃຊ້ຄຳວ່າ 親吻 親吻. ບອກຮັກ 表白 表白 ບອກຮັກ. ນັດພົບ ນັດພົບ 约会 约会. ຖ້າມັກຄຳສັບພາສາຈີນທີ່ສອນມາກ່ອນໜ້ານີ້ ຫຼືວ່າມັກຮຽນພາສາຈີນ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ້. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ. ຂໍໃຫ້ທຸກຄົນມີຄວາມສຸກໃນມື້ວັນວາເລັນທາຍ. 祝大家情人节快乐。